ອັນນີ້ບ່າວນິວມາແຈ້ງຂ່າວດີ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາ 400 ເພິ່ນຊິເກັບມ້ຽນເຮັດສົມທົບຫ້ອງນ້ຳ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ພີ້ເດີພີ່ນ້ອງເນາະ. ຫຼັງຈາກທີ່ກັບລົງມາແຕ່ເໜືອພີ່ນ້ອງ ເມື່ອວານນີ້ເນາະ ມື້ນີ້ກະມາຫານ້ອງນ້ອຍເພິ່ນພີ່ນ້ອງເອີຍເນາະ. ກະໄດ້ແລ້ວປະມານສີ່ຫ້າມື້ນີ້ແຫຼະພີ່ນ້ອງເນາະ ບໍ່ໄດ້ເຂົ້າມາຫານ້ອງເພິ່ນເນາະ. ເຂົ້າມາມື້ນີ້ກໍອາກາດຮ້ອນແຮງພີ່ນ້ອງເອີຍເນາະ. ສະບາຍດີເດີນ້ອງເດີເນາະ. ກິນເຂົ້າແລ້ວບໍ່ນ້ອງນ້ອຍ? ຍັງ. ຍັງບໍ່ຫິວບໍ່? ຂອບໃຈເດີ. ມີແຕ່ເພີ່ມແຕ່ມາມ່າໄດ້ຊ່ວງນີ້ເນາະ. ຂໍອະນຸຍາດແດ່ເນາະ. ໂອ້ ໝູເຈົ້າເບິດບໍ່ນີ້ນະ? ແມ່ນ ສາມໂຕ. ສົມມຸດວ່າເພິ່ນຊື້ໄປລ້ຽງນີ້ໂຕເທົ່າໃດນ້ອງ? ສ່ຳນີ້ນະ ໜ້າຈະ ລ້ານສອງລ້ານ ເພາະວ່າອັນນ້ອຍໆກະປະມານ 500,000 ບໍ່? ໂຕລະພັນແຫຼະ. ໂຕລະ 1,000 ບາດເນາະ. ແມ່ນ ປະມານ 600,000 ປາຍພີ່ນ້ອງ. ແມ່ນ ອັນນີ້ມັນແມ່ນ ອັນນີ້ ຄັນແມ່ນຂາຍກໍແມ່ນໂຕລ້ານສອງລ້ານພຸ້ນ ເນາະ ລະດັບ 2 ລ້ານເນາະ. ແມ່ນ ມັນຫິວແຮງບໍ່ຈັກ ອ້າຍວ່າກິນຮອດອັນຖົງ. ໃຄ່ລ້ຽງຢູ່ນາມັນໂລດເນາະ ປ່ອຍສະບາຍຢູ່ເນາະ. ແມ່ນ ບໍ່ຕ້ອງເຮັດຄອກນະພີ່ນ້ອງ. ໂດຍ ຄັນວ່າລ້ຽງໃນໝູ່ບ້ານບໍ່ໄດ້ແລ້ວ ປ່ອຍແບບນີ້ນະ ເຂົາເຈົ້າຕີເດ້ ເຂົາເຈົ້າຕີ ບາງທີເຂົາເຈົ້າກໍ ໂອ້ ເພິ່ນບໍ່ຢາກໃຫ້ມັນຂີ້ສະຊາຍເດ້ເນາະ. ແມ່ນ. ໝູນີ້ກໍຄືຮູ້ແຫຼະເນາະ ເວລາມັນໄປຫາດຸດນັ້ນດຸດນີ້ພີ່ນ້ອງເນາະ ດຸດກິນເຄື່ອງປູກຂອງຝັງເພິ່ນ. ສົມມຸດວ່າລ້ຽງໃນບ້ານ ລ້ຽງໃນທົ່ງນານີ້ໄຄແດ່ເນາະ. ໂດຍ. ຍາມກ່ຽວເຂົ້າກໍປ່ອຍໄດ້ເນາະ. ໄດ້. ຍາມເຂົ້າງາມກໍປ່ອຍໄດ້ຢູ່ບໍ່ນ້ອງ? ບໍ່. ມັນບໍ່ໄດ້ລົງ ມັນບໍ່ໄດ້ລົງກັດເຂົ້າກັນຫຍັງບໍ່? ລົງ ມັນລົງດຸດເດ້. ເຮົາກໍຜູກໄວ້ ຜູກໄວ້. ລ້ຽງໃຫ້ມັນໃຫຍ່ແລ້ວກໍມີລູກເນາະ. ໂດຍ. ຕ້ອງມີໂຕຜູ້ພ້ອມແຫຼະ. ແມ່ນ. ເນາະ ໂຕໃຫຍ່ເຕີບເດ້ ສາມໂຕ. ໂດຍ. ແລກໆໄປເອົາມາແຕ່ໃສເນາະ? ລ້ຽງໝູເຂົາເຈົ້າເດ້ ເຮົາຢາກໄດ້ລູກມັນ ເຮົາກໍເອົາແມ່ມັນມາລ້ຽງ ລ້ຽງໄດ້ລູກມັນແລ້ວ ເຮົາກໍສົ່ງແມ່ເຂົາເຈົ້າລູກມັນ. ໝູລາດບ້ານເຮົານີ້ຄັກເດ້ພີ່ນ້ອງ ເນື້ອມັນເນາະ. ໂດຍ. ບໍ່ຄືໝູພັນເດ້ ເນື້ອກໍຊິແຕກຕ່າງກັນ ແຊບກວ່າກັນເນາະ. ແມ່ນ. ເພາະວ່າເວລາມີງານມີຫຍັງກໍຄືເຂົາເຈົ້າຊິເອົາໝູນີ້ແຫຼະພີ່ນ້ອງ. ໂດຍ. ແບບວ່າ ອັນອີ່ຫຍັງ ແບບວ່າຄົນທີ່ວ່າເຂົາເຈົ້າຂໍເມຍໃໝ່ນະ ເຂົາເຈົ້າຢາກໄດ້ໝູຕ້ອງຕີນດຳເບິດເດ້. ບໍ່ໃຫ້ມີດ່າງມີຫຍັງພີ່ນ້ອງເອີຍ. ໂດຍ. ຈັ່ງໃດບ້ານເຈົ້າບໍ່ຮູ້ຄືກັນ ແຕ່ວ່າບ້ານຂ້ອຍນີ້ຄືແບບຂໍເມຍໃໝ່ນີ້ຊິເອົາໝູໂຕໜຶ່ງເນາະ. ໝູ ບໍ່ເອົາໝູຕີນດ່າງເນາະ. ແມ່ນ ມີແຕ່ເອົາດຳໝົດເລີຍ. ຫາງກໍບໍ່ໃຫ້ດ່າງອີກເດ້ ແບບດຳລ້ວນຫັ້ນນະ. ຫາຍາກເດ້ເນາະ ໝູນີ້ເນາະ. ແຕ່ວ່າເບິ່ງໝູນ້ອງເພິ່ນກິນນີ້ຄືວ່າດຳເບິດແຫຼະພີ່ນ້ອງ. ແມ່ນ ດຳເບິດ. ລ້ຽງຈົນມັນໄດ້ລູກພຸ້ນແຫຼະເນາະນ້ອງເນາະ. ແມ່ນ. ຫຳຫິມກະເປືອງຢູ່ບໍ່ ມັນກິນສາມໂຕ? ເປືອງ. ມັນກິນຫຼາຍເດ້ໝູນ້ອຍເນາະ. ແມ່ນ ແຕ່ວ່າ ໄວກຳລັງກິນ ເຮົາກໍໃສ່ນ້ຳຫຼາຍໆ ປະຢັດເນາະ. ໂດຍ. ເດ້ນີ້ ຕົ້ນກ້ວຍນີ້ ໂຕໃດທີ່ວ່າມັນສຸກນະ ຕັດອັນນັ້ນມັນ ແລ້ວກໍເອົາມາຊອຍໆ ຕົ້ນມັນ ມາຊອຍໆ ປົນກັບຫຳຕຳເນາະ. ແມ່ນ. ເຫັນຊຸມຜູ້ເຖົ້າເຂົາເຈົ້າລ້ຽງເນາະ ແຕ່ກີ້ເຂົາເຈົ້າບໍ່ມີຫຳຫຼາຍ ເຂົາເຈົ້າກໍເອົາມາປົນກັບອັນນີ້ ກັບຫยวກກ້ວຍນີ້ນະ. ໂດຍ. ແລ້ວມີຄົກ ແລ້ວກໍເອົາຕຳ ແລ້ວກໍເອົາມາກ້ອຍໃສ່ກັນ ມັນກໍກິນແຊບຄືກັນ. ໂດຍ. ແລ້ວກໍມີອີກຕົ້ນອັນໜຶ່ງນະ ທີ່ວ່າເຂົາເຈົ້າເກັບ ແລ້ວກໍເອົາໄປຕົ້ມໃສ່ກັບຫຳ ແລ້ວກໍເອົາມາກິນ. ບອນ. ບອນບໍ່? ບອນເນາະ ບອນມັນກໍກິນຄືກັນເນາະ. ໄດ້. ກັບກະເດື່ອມັນກໍກິນ. ຮະ? ກະເດື່ອ. ກະເດື່ອແບບໃດ? ຈັກຊິເວົ້າແບບໃດເນາະ ກະເບືອ ອັນໂຕເປັນຕົ້ນກະຄັນຫັ້ນເດ້. ບອນຄັນບໍ່? ບໍ່ແມ່ນຕິເນາະ. ບອນກໍຄັນ ກະເດື່ອກໍຄັນ. ບໍ່ຈັກດອກຂ້ອຍ ເພາະມັນກິນຄືກັນເນາະ. ໂດຍ. ພວກໝູນີ້ມັນຊິກິນ ກິນເບິດນະພີ່ນ້ອງ ແມ່ນຫຍັງກໍໄດ້ເນາະ. ແມ່ນ ພວກຫຍ້າພວກຫຍັງນີ້ມັນ ກິນ ມັນດູດກິນຫົວຫຍ້ານະ. ໂດຍ ຫົວຫຍ້າແຫ້ວໝູນະ. ກໍຄືຍາມຝົນນີ້ມັນຊິມີດອກຫຍ້າໂຕໜຶ່ງນະ ມັນຊິມັກດູດກິນ. ພໍ່ແມ່ໄປໃສນີ້ເນາະ? ແມ່ເມືອລົງຈັງຫັນລົງເພນວັນສິນ. ພໍ່ເດ້? ພໍ່ເມືອຂຸດດິນອັນຖົມວັດເດ້ ແບບຕາມເດີ່ນອີ່ຫຍັງແດ່ ປະມານມັນຊິມີບຸນແລ້ວເດ້. ຊິມີບຸນບ້ານເຈົ້າບໍ່? ໂດຍ. ໂອ້ ບຸນຫຍັງຫັ້ນນະເນາະ? ບຸນອີ່ຫຍັງ ບຸນເດືອນສາມ ເຮົາກໍບໍ່ຮູ້. ບຸນກຸມເຂົ້າຕິ? ແມ່ນ. ຄືຊິມີລຳບອງລຳວົງແລ້ວເນາະ? ມີຢູ່. ພີ່ນ້ອງເອີຍ ກະເນາະ ຍາມນີ້ມີແຕ່ບຸນແຫຼະເນາະ. ແມ່ນ ເພາະວ່າມັນເບິດໜ້າກ່ຽວເຂົ້າແລ້ວກະ ມີບຸນ ປະມານເດືອນໜຶ່ງເດືອນສອງ ແລ້ວກະເລີ່ມບຸນ. ຈັກໜ້ອຍກະບຸນນີ້ ເດີນນີ້ ພະທາດພະນົມນີ້ ສະເຫຼີມສະຫຼອງພີ່ນ້ອງເນາະ. ໂດຍ. ແລ້ວກະພະທາດໂພນ. ໂດຍ. ພະທາດໂພນເຄີຍໄປໄຫວ້ຢູ່ບໍ່? ບໍ່ ບໍ່ເຄີຍໄປຈັກເທື່ອ. ອໍ ພະທາດດັງເດ້ ພະທາດໂພນຢູ່ເມືອງໄຊພູທອງເນາະ. ແມ່ນ. ເພາະວ່າ FC ທີ່ຢູ່ຝັ່ງໄທຝັ່ງຫຍັງເພິ່ນກໍມາເດ້ ມາເຕັມຢູ່ເນາະ. ແມ່ນ ມາກາບມາໄຫວ້ຫັ້ນແຫຼະ. ໂດຍ. ແຕ່ວ່າເຈົ້າບໍ່ເຄີຍໄປຈັກເທື່ອບໍ່ເນາະ? ບໍ່. ອັນນະຄອນພະນົມກໍແຮງແລ້ວນະເນາະ ຢູ່ຝັ່ງໄທພຸ້ນເນາະ. ແຮງໄກ. ປີນີ້ບໍ່ຮູ້ວ່າຊິໄປຫຼືບໍ່ພີ່ນ້ອງເນາະ. ໂດຍ. ເພາະວ່າປີກາຍນີ້ໄປຢູ່ ມີລົດ ປີກາຍນີ້ມີລົດໃຫຍ່ ປີກາຍນີ້ເນາະ. ປີນີ້ມີແຕ່ລົດຈັກ ຈັກຊິໄດ້ໄປຫຼືບໍ່ບຸ. ຄະແນນໄປກະຊິພານ້ອງພອຍໃສເພິ່ນໄປຢູ່ເນາະ. ຢ້ານແຕ່ມັນຮ້ອນແຮງກໍບໍ່ໄຫວຄືກັນ ມັນໜາວກໍບໍ່ໄຫວອີກເນາະ. ໂດຍ. ແຕ່ວ່າມື້ນີ້ເນາະ ຮ້ອນເນາະນ້ອງເນາະ. ແມ່ນ. ອໍ ອາກາດມັນຮ້ອນ ອົບເອົາຂະໜາດເລີຍ ສອງສາມມື້. ຕອນນີ້ມີຫຍັງແບບວ່າທີມງານຊິເຮັດໃຫ້ນ້ອງ ມີຂ່າວດີຢູ່ບໍ່ທາງເຈົ້າ? ມີ ວານນີ້ບ່າວນິວມາແຈ້ງຂ່າວດີ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາ 400 ເພິ່ນຊິເກັບມ້ຽນເຮັດສົມທົບຫ້ອງນ້ຳເພິ່ນວ່າ. 400 400 ດອນ 400 ບາດບໍ່ ປະມານນີ້ແຫຼະ. ແມ່ນບໍ່? ໂດຍ. ອໍ ເຈົ້າຢາກໄດ້ຫ້ອງນ້ຳບໍ່? ໂດຍ. ເພິ່ນຊິເກັບສົມທົບໄວ້ເຮັດຫ້ອງນ້ຳ. ກໍດີຄືກັນເນາະ. ໂດຍ. ເພາະວ່າຍາມຝົນນີ້ມັນກໍລຳບາກ ຄືນ້ອງເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຍາມຝົນກໍເຂົ້າປ່າ. ໂດຍ. ເນາະ ຍາມນີ້ກໍໄຄຢູ່ ຍາມນີ້ນະ. ບໍ່ໄຄປານໃດ ກາງເວັນ. ບໍ່ໄຄຄືກັນເນາະ. ແມ່ນ ກາງເວັນເດ້. ເວລາຄົນມາອີ່ຫຍັງມາກໍແລ່ນ ເນາະ. ໂດຍ. ຄືແຂກຄົນມາກໍຄືກັນເນາະ. ແມ່ນ. ເວລານັ້ນປວດໜັກປວດເບົາກໍຕ້ອງເຂົ້າປ່າ ຄືນ້ອງເພິ່ນເວົ້າແຫຼະພີ່ນ້ອງເອີຍ. ມີປ່າຄືວ່າໄກຢູ່ປ່າກໍໄດ້ເນາະ. ແມ່ນ. ຝັ່ງນັ້ນເພິ່ນເປັນປ່າມິກບັດນີ້ເນາະ. ປ່າມິກເລີຍ. ມັນລົດຍາກໆເດ້ພີ່ນ້ອງເອີຍເນາະ. ສົມມຸດວ່າເຮັດກໍເອົາບໍ່ໃຫຍ່ປານໃດເນາະ ພໍໄດ້ເຂົ້າ ໂດຍ ພໍໄດ້ອາບນ້ຳຊະເນາະ. ແມ່ນ. ສຽງຫຍັງອະ? ໂອ້ ອີ່ຫຍັງ? ບໍ່ມີຫຍັງເນາະ ຢ້ານຊຸມບ່າວໄລ ບ່າວບຸນ ເອີຍ ບຸນສາລະວັນຢູ່ຫັ້ນເດ້. ໂດຍ. ເນາະ ໃຜມາອີກກີ້ນີ້ເນາະ ບ່າວຕ້າບໍ່ກີ້ນີ້? ບ່າວຈັນກໍມາ ມາເຕັມທີ່ເລີຍ. ເມື່ອວານນີ້ມາຫຼາຍບໍ່ວານນີ້? ບໍ່ຫຼາຍວານນີ້. ໃຜທີມງານອ້າຍ? ເຂົາ ບ່າວນິວ ບ່າວໄລ ບ່າວພອນໄຊ ເທົ່ານັ້ນ. ບ່າວຕູນ ບ່າວລີ. ບ່າວລີ ບ່າວລີຄ່ຳໆເນາະ ບ່າວລີເນາະ. ແມ່ນ. ປະມານ 5-6 ໂມງແລ້ວບ່າວລີ. ໂດຍ ປະມານວານ 4 ໂມງບໍ່ລະມາ ປະມານນີ້ນະ. ໂດຍ. ພັກຜ່ອນເນາະ ຍາມຫົວຄ່ຳ. ໂດຍ. ຍາມ 5-6 ໂມງ 6 ໂມງ. ປົກກະຕິນອນຈັກໂມງຊະເນາະ? 9 ໂມງເຄິ່ງ. 9 ໂມງເຄິ່ງ ໂດຍ 3 ທຸ່ມເຄິ່ງເນາະ. ແມ່ນ ປະມານນັ້ນເນາະພີ່ນ້ອງ. ຖ້າບໍ່ໄດ້ໄປການຂຽດກໍນອນປະມານ ກໍໄປການຂຽດກໍປະມານບ່າຍໂມງມາ. ມັນຮ້ອນໆ ມື້ນີ້ໄປການໄດ້ເນາະ ຂຽດເນາະ. ໄດ້. ຂຽດນ້ອຍບໍ່? ຂຽດນ້ອຍ ຂຽດນາ ຂຽດອີໂມ່ນະ. ໂອ້ ຈະໄປການໃນໃສນ້ອງ ຄືແຫ້ງຄັກແທ້? ກາງຄືນມັນຊຸ່ມແລ້ວນ້ຳໝອກລົງ ຂຽດມັນອອກ. ກໍຄືມັນອອກມາກິນນ້ຳໝອກເນາະ. ແມ່ນ. ຂຽດນ້ອຍນີ້ ໂອ້ ຄັກເດ້ພີ່ນ້ອງເອີຍ. ແກງໃສ່ຜັກ ອັນນ່າ ຜັກໜອກ. ແມ່ນ ຜັກອີ ຜັກອີນີ້ ຜັກຫຍັງ? ຜັກເດ້ ໂຕມັນດອກ ຜັກອີຫຍັງກໍ ອັນຜັກອັນນີ້ແກງໃຊ້ໄດ້ແມ່ນບໍ່? ໄດ້ ນີ້ເນາະ ເຂົາເຈົ້າຮ້ອງວ່າຜັກອີຫຍັງເດ້ນີ້ເນາະ ມື້ນະ ນີ້ນະ ລຸງ ອັນ ນີ້ ລຸງເຮີບໄດ້ເຮັດສູ່ກິນມື້ນະ. ໂອ້ ມັນຄິວອັນນີ້ ຄິວ ອັນນີ້ ເນາະ ໂຕນະ ໂຕດອກ ເກັບໃສ່ແກງຂຽດເນາະ ໂດຍ ສຸດຍອດເລີຍເດ້ພີ່ນ້ອງ. ລຸງເຮີບໄດ້ເຮັດໃຫ້ກິນມື້ນະ ແຊບໆ. ເປັນຈັ່ງໃດ? ແຊບ ແຊບ ໂດຍ. ເຈົ້າເຄີຍແກງບໍ່? ບໍ່ເຄີຍແກງຈັກເທື່ອ. ແມ່ນ ເຄີຍແກງແທ້ ແຕ່ວ່າລຸງເຮີບລາວເຮັດແບບເອາະບໍ່ ຫຼືວ່າ ລາວໃສ່ຫົວຂ່າຫົວໄຄນະ. ຊ່ວງນີ້ກໍໄປຢູ່ບໍ່ ໄປອັນນັ້ນ ອັນການຂຽດການຫຍັງ? ບໍ່. ເປັນແບບໃດ ແບບເມື່ອຍໆ? ແບບພວກອ້າຍເຂົາມາເດ້ ກາງຄືນ ກາງຄືນເດ້? ກາງຄືນກໍບໍ່ໄດ້ໄປ ຕອນເຊົ້າກໍບໍ່ໄດ້ໄປ. ແຕ່ມື້ຄືນນີ້ກັບແລງວານນີ້ໄປການ ເພາະວ່າອ້າຍຢູ່ບໍ່ດຶກເດ້. ເຈົ້າຢູ່ບໍ່ດຶກກໍໄປ ພໍໄດ້. ໂດຍ. ເຂົາເຈົ້າກໍໄປຫາກາງເວັນແດ່ກາງຄືນແດ່ເນາະ ຜູ້ທີ່ວ່າໄປຂາຍຢູ່ໃນຮິມທາງຫັ້ນເນາະ. ແມ່ນ ເຂົາເຈົ້າໄປຕອນເຊົ້າ 8 9 ໂມງນີ້ເຂົາເຈົ້າກໍເມືອຄາຍຄຽດ. ກາງຄືນກໍໄປການ ຄືນໜຶ່ງ ຄືນໜຶ່ງກໍຫຼາຍຄົນເດ້. ຄະແນນວ່ານ້ຳໝອກບໍ່ຕົກ ມັນກໍບໍ່ຢາກອອກປານໃດຂຽດເນາະ. ແມ່ນ ເພາະວ່າມັນຈັກຊິອອກມາກິນຫຍັງຫັ້ນນະ. ແມ່ນ ກັບມັນໜາວມັນກໍບໍ່ຢາກອອກປານໃດຂຽດ. ມັນໜາວແຮງມັນກໍບໍ່ອອກຕິ. ແມ່ນ. ມື້ແລງນີ້ຄືຊິອອກຢູ່ຂ້ອຍເນາະ. ໂດຍ. ມັນຮ້ອນໆແດ່ພີ່ນ້ອງ. ຈັ່ງໃດອາກາດເຮົາກໍບໍ່ອັນນັ້ນປານໃດເນາະ. ບາງທີຍາມແລງມາພັດໜາວພີ່ນ້ອງເອີຍເນາະ. ແມ່ນ. ຕອນກາງເວັນພັດຮ້ອນແບບນີ້ນະ. ມັນກໍບໍ່ແນ່ນອນເນາະ. ຂຽດມັນກໍບໍ່ຢາກອອກປານໃດ. ໂດຍ. ແຕ່ຍາມມັນອອກນີ້ໄປຊ່ອນນີ້ໄດ້ຫຼາຍບໍ່? ບໍ່ເຄີຍຊ່ອນເດ້ ມີແຕ່ໄປຫາຂຸບເອົາ ໄປຫາໄລ່ຂຸບເອົາ. ຄິດວ່າໄປຫາຊ່ອນເອົາມຸ້ງເອົາຫຍັງໄປຊ່ອນຫັ້ນນະ? ບໍ່ເຄີຍເຮັດຈັກເທື່ອ ມີແຕ່ໄປຫາໄລ່. ແຕ່ເກັບນີ້ກໍໄດ້ຫຼາຍຢູ່. ແມ່ນ ມື້ຄັນມັນໄດ້ກໍໄດ້ຄອງໜຶ່ງ ມື້ກໍເຄິ່ງຄອງ. ເຈົ້າໄປຂາຍນີ້ສູງສຸດເຈົ້າໄດ້ເທົ່າໃດ? ມື້ນະ ມີແຕ່ແມ່ຫັ້ນແຫຼະ. ສົມມຸດວ່າທີມງານບໍ່ໄດ້ເຂົ້າມາຫັ້ນນະ ໄດ້ມື້ແສນ ມື້ແສນປາຍ ມື້ກໍບໍ່ໄດ້ ມື້ວັນສິນແຮງບໍ່ໄດ້ຂາຍ ບາງມື້ກໍ ບາງມື້ກໍໄດ້ມື້ 20 30. ເພິ່ນບໍ່ໄດ້ອັນນັ້ນ ບາງຄົນວັນສິນເຂົາເຈົ້າບໍ່ຊື້ເນາະ. ແມ່ນ ມີແຕ່ແມ່ເຮົາອອກຂາຍ ເຮົາບໍ່ໄດ້ອອກ. ກໍຄືພໍ່ເຈົ້າ ລາວເປັນອັນ ຄືວ່າແຫຼະເນາະ ລາວຢູ່ແຕ່ນາເນາະ. ແມ່ນ. ບໍ່ໄດ້ເປັນສິລະວັດບໍ່? ບໍ່. ທີ່ວ່າເປັນສິລະວັດບໍ່ແມ່ນເນາະ. ກໍຄືຢູ່ໃນໝູ່ ໃນບ້ານ ຄືແບບ ເຈົ້າຢູ່ບ້ານດຽວກັນລະວ່າກັບບ້ານນ້ອງໂມ? ແມ່ນ ບ້ານດຽວກັນ. ໝູ່ບ້ານເຈົ້າໃຫຍ່ປານໃດ? ໂອ້ ຈັກຮ້ອຍ ຮອດບໍ່ຮ້ອຍຫຼັງຄາບ້ານ? 400 ຫຼັງຄາບໍ່? ບ້ານເຈົ້າໃດ? ແມ່ນ. ໂອ້ ຖືວ່າໃຫຍ່ຢູ່ ເດ້. ກວ້າງເດ້ ດຽວນີ້ແມ່ນກວ່າບໍ່ 400 ແມ່ນ 500 600. ເພາະວ່າເຂົາເຈົ້າຂະຫຍັບຂະເຍີ້ນອອກມາເນາະ. ແມ່ນ ແຖວທາງພີ້ມັນເຕັມເບິດແຫຼະ. ບ້ານນ້ອງໂມເພິ່ນກໍອອກມາຢູ່ນອກແລ້ວເນາະ. ແມ່ນ. ຕະກີ້ມາຢູ່ຂ້າງໃນ ພີ່ນ້ອງເອີຍ. ແມ່ນ. ໃຫຍ່ຢູ່ເນາະ ຂ້ອຍຄິດວ່າແບບຫຼັກຮ້ອຍຫຼັກຫຍັງນີ້ບໍ່ແມ່ນເນາະ. ກວ່າ 400 ປາໂຕ ໃຫຍ່ຢູ່ຊະ. ດຽວນີ້ບໍ່ແມ່ນກວ່າ ເພາະວ່າ ເຈົ້າກໍຢາກໄປຢູ່ຢູ່ບໍ່ ຢູ່ໃນບ້ານ? ຢາກໄປ ແຕ່ເຮົາບໍ່ມີເດ້ ເຮົາກໍຢູ່ນາ ບໍ່ມີເຮືອນບໍ່ມີຊານຄືໝູ່. ຍາມມີບຸນມີສິນນີ້ເຮົາກໍຢາກຢູ່. ຈະໄປນອນເຮືອນໃຜ ສົມມຸດວ່າມີບຸນມີສິນ? ເຮືອນແມ່ເຖົ້າ ພໍ່ເຖົ້າ. ເຮັດຕັກບາດແລ້ວຫຍັງແລ້ວ ແລ້ວກໍອອກມາ. ຢູ່ຜູ້ດຽວກໍງຽບເຫງົາເນາະ ຢູ່ທົ່ງນານີ້ເນາະ. ແມ່ນ. ພີ່ນ້ອງເອີຍ ກໍຄືມີເຮືອນຢູ່ໃນຄັກຢູ່ເນາະ. ແມ່ນ. ແຕ່ວ່າແບບຊິໄດ້ມີໝູ່ຄູ່ຫັ້ນນະ. ໂດຍ. ແຕ່ເຈົ້າຢູ່ແບບນີ້ ເຈົ້າກັບ ສົມມຸດວ່າໃຫ້ເຈົ້າຢູ່ເຮືອນກັບຢູ່ທົ່ງນາ ໂຕໃດມ່ວນກວ່າກັນ? ຢູ່ບ້ານຢູ່ນາກໍ ຢູ່ນາກໍມ່ວນ ມ່ວນໄປອີກແບບ ຢູ່ບ້ານກໍມ່ວນໄປອີກແບບແຫຼະ. ຢູ່ນາມັນກໍ ພັດໄດ້ເຈີຜູ້ຄົນເນາະ ຢູ່ບ້ານເນາະ. ແມ່ນ. ຢູ່ທົ່ງນາກໍຢູ່ນຳນີ້ແຫຼະ. ແມ່ນ ຢູ່ນຳງົວຄວາຍຫຍັງກໍມ່ວນໄປແບບໜຶ່ງອີກ. ເຮົາເຄີຍຢູ່ເດ້ບັດນີ້. ເພາະວ່າເຮົາເກີດມາ ເຮົາຢູ່ນີ້ແລ້ວເນາະ. ແມ່ນ. ຄັນວ່າຢູ່ບ້ານຕັ້ງແຕ່ເກີດນະ ຍ້າຍມາຢູ່ພີ້ກໍຊິບໍ່ຢາກຊິນປານໃດເນາະ. ແມ່ນ. ມັນກໍຕ້ອງປັບໂຕຫັ້ນແຫຼະພີ່ນ້ອງເອີຍ. ຄືແບບບໍ່ມີໂທລະສັບຫຼິ້ນ ຄືແບບເຮົາເຄີຍຫຼິ້ນແລ້ວນະ ບັດໂທລະສັບເຮົາພັງເຮົາຫຍັງແລ້ວບໍ່ໄດ້ຫຼິ້ນ ມັນກໍຢູ່ບໍ່ໄດ້ເນາະ. ແມ່ນ. ກໍຄືອິນເຕີເນັດບໍ່ມີຢູ່ໃນອັນນີ້ແຫຼະພີ່ນ້ອງ ຢູ່ນາເພິ່ນນີ້ກໍບໍ່ມ່ວນອີກເນາະ. ແມ່ນ. ສຳຂາດອີ່ຫຍັງໄປອີກແລ້ວນີ້ ສົມມຸດວ່າມີໂທລະສັບກໍໄດ້ ສຳຂາດໃຈ ເຮົາກໍອີກຜູ້ໜຶ່ງ. ເຮົາກໍພໍໄດ້ໂທລະສັບແລ້ວ ໄປກໍນອນແອດໆ ເວລາຢູ່ຜູ້ດຽວ ພໍໄດ້ເບິ່ງໄດ້ຫົວໄປນຳເນາະ. ແມ່ນ. ເບິ່ງຕະຫຼົກຕະຫຼົກໄປຫັ້ນແຫຼະຕິ. ແມ່ນ ພໍໄດ້ຫົວ. ເບິ່ງຄລິບຕົວເອງຢູ່ບໍ່? ຍັງບໍ່ໄດ້ເຂົ້າເບິ່ງ. ບໍ່ເຄີຍບໍ່? ຍັງ. ອໍ ແຕ່ລະຊ່ອງນີ້ບໍ່ເຄີຍເບິ່ງເລີຍ? ຕິດຕາມແຕ່ບ່າວລີກັບບ່າວຕຽງ ສອງຊ່ອງນັ້ນ ຍັງບໍ່ໄດ້ເຂົ້າໄປເບິ່ງຊ້ຳ. ແຕ່ກີ້ແຕ່ກ່ອນເຈົ້າຮູ້ຢູ່ບໍ່ ບ່າວຕຽງກັບອັນບ່າວລີ? ທີມງານທີມອ້າຍ ຮູ້ແຕ່ບ່າວຕຽງ ຄົນດຽວ. ແມ່ນ. ໄດ້ຍິນເຂົາເຈົ້າເວົ້າບໍ່ ຫຼືວ່າຈັ່ງໃດ? ໄດ້ຍິນເຂົາເຈົ້າເວົ້າວ່າ ເພິ່ນເມືອເຮັດເຮືອນໃຫ້ຜູ້ນັ້ນຜູ້ນີ້ ຫຍັງຊີ້ນະ ແຕ່ວ່າບໍ່ເຄີຍເຫັນຕົວຈິງຈັກເທື່ອ. ຫາກະເຫັນ ເຫັນບາງບໍ່ດົນນີ້ເນາະ. ໂດຍ. ເພາະວ່າບ່າວຕຽງລາວຊິເຂົ້າມາບ້ານນາແພກດູເດ້. ໂດຍ. ເນາະ ແຕ່ກີ້ຂ້ອຍກໍເຂົ້າມາຊ່ວງຊິພານ້ອງໂມໄປຜ່າຕັດຫັ້ນນະ. ໂດຍ. ຊ່ວງປີກ່ອນໆນັ້ນແຫຼະພີ່ນ້ອງເອີຍເນາະ. ແຕ່ນ້ອງກໍພໍໄດ້ຮູ້ຂ່າວຢູ່ເນາະ. ຮູ້. ວ່າບ່າວຕຽງເພິ່ນເຄີຍມາຊ່ອຍຜູ້ນັ້ນຜູ້ນີ້ເນາະ. ແມ່ນ ຮູ້ຢູ່ ແຕ່ວ່າບໍ່ເຫັນຕົວຈິງເພິ່ນຈັກເທື່ອ. ໂດຍ. ເປັນຈັ່ງໃດເຫັນຕົວຈິງເພິ່ນ? ໂອ້ ຫຼໍ່ເດ້. ບໍ່? ໂດຍ. ພີ່ນ້ອງເອີຍເນາະ ກະນີ້ແຫຼະ ທີມງານພາກັນມາຖ່າຍທຳນ້ອງເພິ່ນເນາະພີ່ນ້ອງ. ທາງນ້ອງນ້ອຍເພິ່ນກະຢາກໄດ້ຫ້ອງນຸ່ງຫ້ອງນ້ຳເນາະ ພໍໄດ້ອາບນ້ຳອາບໃນໃສ່ລາວວ່າ. ໂດຍ. ພໍບໍ່ໄດ້ແລ່ນໄປປ່າລາວວ່າ ພີ່ນ້ອງເອີຍເນາະ. ໂດຍ. ກະຄວາມຄິດກະດີຄືກັນໃດເນາະ. ແມ່ນ. ມີຫ້ອງນ້ຳໄວ້ແບບເຮົາໄປໃສມາໃສມັນກະສະດວກແດ່ພີ່ນ້ອງເນາະ ຍາມກາງຄ່ຳກາງຄືນຫັ້ນນະ ເວລາ ແມ່ນ ປວດໜັກປວດເບົາເນາະ. ອີກຢ່າງໜຶ່ງກະພໍ່ກັບແມ່ກະເລີ່ມເຖົ້າແລ້ວເນາະ. ແມ່ນ. ຍາມລົງກາງຄືນກະຢາກຍາກໄດ໋ພີ່ນ້ອງ ຄັນວ່າໄປປ່າກະໄດ້ເນາະ. ງູງຽວແຫຼະເນາະນ້ອງເນາະ. ແມ່ນ ຢ້ານແຕ່ງູ. ງູແຫຼະພີ່ນ້ອງ ພວກງູສັດແບບວ່າ ທີ່ວ່າມັນມີພິດມີຫຍັງຫັ້ນແຫຼະເນາະ. ໂດຍ. ອັນຕະລາຍໂຕນັ້ນພີ່ນ້ອງເອີຍ. ແມ່ນ. ເນາະ. ໂອເຄຊະພີ່ນ້ອງເອີຍເນາະ ດຽວເຮົາກະຂໍໂຕແຫຼະພີ່ນ້ອງ ຊິໄປທາງອື່ນຕໍ່ກ່ອນເນາະ. ໂດຍ. ໃຫ້ນ້ອງນ້ອຍເພິ່ນໄປຫາກິນເຂົ້າກິນຫຍັງກ່ອນເດີນ້ອງນ້ອຍເດີ. ໂດຍ. ເນາະ ຈັ່ງໃດກະຂໍໃຫ້ສົມຫວັງເດີ. ໂດຍ. ເນາະ ສູ້ໆເດີ. ໂດຍ. ພີ່ນ້ອງເອີຍເນາະ ເອົາ ສະບາຍດີເດີນ້ອງເດີ. ສະບາຍດີ. ໄປຊະພີ່ນ້ອງເອີຍເນາະ ຂໍໄມແດ່ເດີ. ໂອເຄ ເອົາເນາະ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ສຳລັບຄລິບນີ້ໄປແລ້ວ ພົບກັນໃໝ່ພີ່ນ້ອງ ສະບາຍດີ.